ໃບໜາດຫຼວງເນາະ. ໃບໜາດຫຼວງນີ້ຫຼາຍຄົນຈະຮູ້ຢູ່ ຄຸ້ນຢູ່ເນາະ. ມັນຈະເປັນແບບນີ້ແຫຼະ ນີ້ເປັນຕົ້ນແບບນີ້. ແຕ່ວ່າສ່ວນໃຊ້ນີ້ທັງໃບທັງຕົ້ນເດີ. ໃບນີ້ເອົາໄປຕົ້ມ ຕາກແຫ້ງແລ້ວຕົ້ມເນາະ ທັງຕົ້ນ ຫຼືວ່າໃບມັນຈະແກ້ເລື່ອງອັນໄຂ້ຫວັດເນາະ, ຕົ້ມກິນແກ້ໄຂ້ຫວັດ ແກ້ວິນວຽນ ແກ້ຟົກຊ້ຳເນາະ, ແລ້ວກະເຈັບຫຼັງເຈັບແອວເດີ ໂຕນີ້ນະ. ຈາກການກະທົບບໍ ເຮັດລົດລົ້ມບໍ ເຮັດແບບມີການກະທົບທີ່ວ່າມັນເຈັບ ມັນຟົກ ມັນຊ້ຳນະ ຫົ່ມເລີຍໂຕນີ້ນະ. ເອົາມາຕົ້ມທັງໃບ ທັງໃບທັງກ້ານ ບາດນີ້ກະຫົ່ມເຮົາ ມັນຈະແກ້ຊ້ຳໃນ ແກ້ຟົກ ແກ້ຊ້ຳ ແລ້ວກະດີວິນວຽນ ແກ້ເຈັບຫຼັງເຈັບແອວເນາະ ດີເຈັບຫຼັງເຈັບແອວ. ໃບໜາດຫຼວງນີ້ນະ ຈື່ໄວ້ເດີພີ່ນ້ອງນີ້. ໂຕນີ້ເອົາແຕ່ໃບມັນຕາກແຫ້ງ ແລ້ວກະຕົ້ມກິນເນາະ ແກ້ວິນວຽນ ແກ້ເຈັບຫຼັງເຈັບແອວເນາະ. ເຄີຍເຫັນຢູ່ບໍ່ພີ່ນ້ອງ? ຈື່ໄວ້ເດີ ສ່ວນໃຊ້ຂອງມັນນີ້ ທັງຮາກທັງໃບເລີຍ ທັງຮາກທັງໃບ. ຕົ້ມອາບບໍ ຕົ້ມອັນຫົ່ມຢານີ້ນະ ມັນດີທີ່ສຸດໂຕນີ້ນະ.